ປະກາດແຕ່ງຕັ້ງປະທານສານປະຊາຊົນແຂວງຜົ້ງສາລີ. ພິທີໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 6 ພະຈິກ 2025 ທີ່ຫ້ອງປະຊຸມຕັດສິນຄະດີຂອງສານປະຊາຊົນແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ຄຸນສຸບັນ ສຸທຳມະວົງ ຄະນະປະຈຳພັກ, ຮອງປະທານສານປະຊາຊົນສູງສຸດ, ໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານ ບຸນທະວີ ສໍສຸກັນ ຮອງເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ມີແຂກເຊີນຈາກອ້ອມຂ້າງ, ຄະນະຈັດຕັ້ງສານປະຊາຊົນສູງສຸດ, ຄະນະຈັດຕັ້ງແຂວງ, ທີມງານຈາກສານປະຊາຊົນສູງສຸດ, ຕະຫຼອດຮອດພະນັກງານສານປະຊາຊົນພາຍໃນແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມນຳ. ໃນພິທີ, ຄະນະຈັດຕັ້ງພິທີໄດ້ຂຶ້ນກ່າວຈຸດປະສົງ, ຈາກນັ້ນທ່ານ ອິກ ເພັງສະໝຸດ ຮັກສາການປະທານສານປະຊາຊົນແຂວງຜົ້ງສາລີ ໄດ້ລາຍງານຫຍໍ້ສະພາບການເຄື່ອນໄຫວວຽກງານໂດຍສັງເຂບຂອງສານປະຊາຊົນແຂວງຜົ້ງສາລີ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນງານດ້ານດີດ້ານອ່ອນ, ສາເຫດທີ່ພາໃຫ້ມີດ້ານດີດ້ານອ່ອນ, ບາງບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ ແລະ ທິດທາງແຜນການ, ຈຸດສຸມທີ່ຈະສືບຕໍ່ແກ້ໄຂໃນຕໍ່ໜ້າ. ໃນພິທີ, ທ່ານນາງ ແກ້ວຫຼ້າ ຄຳວົງສາ ຮອງຫົວໜ້າກົມຈັດຕັ້ງພະນັກງານ, ກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 292 ຄປຈ ລົງວັນທີ 10 ຕຸລາ 2025 ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນທ້ອງຖິ່ນ. ໃນນີ້ຄະນະປະຈຳສະພາແຫ່ງຊາດຕົກລົງໃຫ້ທ່ານ ອິກ ເພັງສະໝຸດ ຜູ້ພິພາກສາຊັ້ນ 4 ຮັກສາການປະທານສານປະຊາຊົນແຂວງຜົ້ງສາລີ ເປັນປະທານສານປະຊາຊົນແຂວງຜົ້ງສາລີ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການສານປະຊາຊົນເຂດ 1 ແຂວງຜົ້ງສາລີ ສະບັບເລກທີ 1067 ສປສສ ລົງວັນທີ 10 ຕຸລາ 2025. ໃນນີ້ປະທານສານປະຊາຊົນສູງສຸດຕົກລົງແຕ່ງຕັ້ງທ່ານ ຍອນ ໄຊຍະຄຳ ວິຊາການສານປະຊາຊົນເຂດ 1 ແຂວງຜົ້ງສາລີ ເປັນຮອງຫົວໜ້າຫ້ອງການສານປະຊາຊົນເຂດ 1 ແຂວງຜົ້ງສາລີ ພ້ອມທັງປະດັບຊັ້ນທະນູວ່າ ແລະ ມອບມະຕິຕົກລົງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ຂຶ້ນປະດັບຊັ້ນ ແລະ ມອບມະຕິຕົກລົງ ໂດຍທ່ານ ຄຸນສຸບັນ ສຸທຳມະວົງ ຄະນະປະຈຳພັກ, ຮອງປະທານສານປະຊາຊົນສູງສຸດ ແລະ ຂຶ້ນຮັບໂດຍຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ຕາມລຳດັບ.